ສະບາຍດີພີ່ນ້ອງ ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດເດີພີ່ນ້ອງເດີ. ພົບກັບຊ່ອງເພັດເອລາຊາແນວຄືເກົ່າພີ່ນ້ອງເອີຍ. ມາ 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 ກິນເຫັດປວກພີ່ນ້ອງເອີຍ. ນີ້ ໄດ້ໜ້ອຍໜຶ່ງ ເຫັດປວກໜ້ອຍໜຶ່ງ ແລ້ວກໍໜ້າເຂົ້າຕູ ຕູເຂົ້າ ແລ້ວກໍໜໍ່ໄມ້ເນາະ. ນີ້ໜໍ່ໄມ້ທົ່ງ ແຊບໆນຳກັນເດີພີ່ນ້ອງເດີ. ມາ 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 ຄັ້ງແລກແຂກມານກິນ ອັນນີ້ໜໍ່ໄມ້ນະ ເຫັດປວກ. ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເປັນກຳລັງໃຈໃຫ້ຄລິບຕໍ່ໄປນະ. ກໍເຮົາກໍໄດ້ກິນມື້ນີ້. ມັນບໍ່ໄດ້ສະໝັກຈັກດອກ. ໂອ້ຍ ສະໝັກໄປແລ້ວເວີຍ. ໂອ້ຍ ເອົາແລ້ວນະ. ໂອ້ຍ ກິນກໍດີພີ່ນ້ອງ ໜ້ອຍດຽວ ເຫັດປວກໜ້ອຍດຽວ. ກິນນ້ຳ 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 ກິນນ້ຳ. ແມ່ນໆໆ ໂອ້ຍ ຫາບໍ່ເຫັນ ບໍ່ເຂົ້າຄລິບຊ້ຳ. ກິນຊາໄປທາງຫຼັງ ຢາກ ເອົ້າ. ບູດແລ້ວ ບູດແລ້ວ. ທຸກຢ່າງມັນເອົາ. ເຂົ້າກະເບິດພີ່ນ້ອງເອີຍ ຂອງກິນກະເບິດ. ລະວັງພໍ່ ເອົາ ເອົາ. ກວມັນແຊບພີ່ນ້ອງເອີຍ. ປິດຄລິບກ່ອນເດີພີ່ນ້ອງເດີ.